ມື້ນີ້ແມ່ນວັນຈັນທີ 8 ມິຖຸນາ 2026. ທຳມະເພື່ອພິຈາລະນາ ວ່າດ້ວຍເຫັນກາຍໃນກາຍ. ພະຜູ້ມີພະພາກໄດ້ສອນທຳມະແກ່ພວກເຮົາ ເພື່ອການດັບທຸກຢ່າງສິ້ນເຊີງ. ເປັນທຳມະທີ່ຄວນສຶກສາໃຫ້ເຂົ້າໃຈ ແລ້ວນຳໄປປະຕິບັດ ກໍຈະພິສູດໄດ້ວ່າມີຜົນໄດ້ເປັນຈິງແທ້ຕາມຄຳສອນຂອງພະອົງ, ຄືດັບທຸກໄດ້ແທ້ຢ່າງສິ້ນເຊີງ ແລະ ກໍເປັນໄປໄດ້ແທ້ໃນກາລະປັດຈຸບັນນີ້ເອງ. ກາຍກໍຄືຮ່າງກາຍຂອງເຮົານີ້ ທີ່ປະກອບດ້ວຍມະຫາພູຕະທາດສີ່ ຄືດິນ ນ້ຳ ໄຟ ລົມ. ດັ່ງນັ້ນ ລົມຫາຍໃຈກໍຄືກາຍອັນໜຶ່ງໃນກາຍທັງຫຼາຍ. ເຫັນກາຍໃນກາຍກໍໝາຍເຖິງ ມີສະຕິຮູ້ລົມຫາຍໃຈ. ເມື່ອຫາຍໃຈອອກຍາວ ກໍຮູ້ວ່າຫາຍໃຈອອກຍາວ. ເມື່ອຫາຍໃຈເຂົ້າຍາວ ກໍຮູ້ວ່າຫາຍໃຈເຂົ້າຍາວ. ເມື່ອຫາຍໃຈອອກສັ້ນ ກໍຮູ້ວ່າຫາຍໃຈອອກສັ້ນ. ເມື່ອຫາຍໃຈເຂົ້າສັ້ນ ກໍຮູ້ວ່າຫາຍໃຈເຂົ້າສັ້ນ. ເລື່ອງເຫັນກາຍໃນກາຍນີ້ ພະອົງໄດ້ສອນເປັນຫຼາຍໄນຍະ ຄືໃນອິລິຍາບົດສີ່ ມີຢືນ ເດີນ ນັ່ງ ນອນ ເຮົາກໍເຄື່ອນໄຫວ ຫຼື ຕັ້ງຕົວຢູ່ທ່າໃດກໍຮູ້ ຮູ້ຕົວທົ່ວເຖິງ ຄືກຳລັງກ້າວໄປໜ້າ, ກຳລັງຖອຍຫຼັງກັບ, ກຳລັງແລເບິ່ງ, ກຳລັງຫຼຽວເຫັນ, ກຳລັງຫຍ້ຳ, ກຳລັງຖ່າຍໜັກ, ກຳລັງຖ່າຍເບົາ, ກຳລັງເວົ້າ, ກຳລັງນອນຫຼັບ. ພິຈາລະນາກາຍພາຍນອກ ຄືຜົມ, ເລັບ, ໜັງ, ພິຈາລະນາກາຍພາຍໃນ ຄືຫົວໃຈ, ມ້າມ, ປອດ, ເລືອດຕ່າງໆ. ພິຈາລະນາໃນຄວາມເປັນທາດ, ທາດດິນ, ທາດນ້ຳ, ທາດລົມ, ທາດໄຟ. ພິຈາລະນາຄວາມຕາຍ, ເຫັນກາຍເນົ່າເໝັນ, ຕາຍໄດ້ 1 ວັນ, 2 ວັນ, 3 ວັນໄປ ແລ້ວຈະພິຈາລະນາວ່າມັນຈະເປັນຈັ່ງໃດ. ພິຈາລະນານ້ອມຈິດມາໃສ່ຕົນວ່າ ກາຍນີ້ມີຄວາມເສື່ອມເປັນທຳມະດາ. ເກີດແລ້ວ ມີແລ້ວ ກໍເສື່ອມໄປ, ດັບໄປ, ບໍ່ມີອີກຕໍ່ໄປ ເປັນທຳມະດາ. ເຮົາບໍ່ຄວນຫຼົງໄຫຼຍຶດຖືວ່າ ກາຍນີ້ທ່ຽງ, ເປັນຂອງເຮົາ, ແມ່ນເຮົາ, ແມ່ນຕົວຕົນຂອງເຮົາແທ້ໆ.